ເອົາ ສະບາຍດີທຸກຄົນ ສະບາຍດີຕອນບ່າຍໆທຸກຄົນ. ຕອນນີ້ກໍຂຶ້ນປ່າກັບທີມງານທຸກຄົນ ມີບ່າວພູ ແລ້ວກໍມີພັນຕັກສູນນຳ ພັນອີໂດ ແລ້ວກໍມີພໍ່ເຖົ້ານຳທຸກຄົນ. ເອົາ ໄປຖ້າເບິ່ງ ຖ້າຕິດຕາມນຳກັນວ່າເຮົາຊິໄດ້ຫຍັງ. ຈະໄດ້ບ່າວມື້ນີ້? ເອົາ ສະບາຍດີ ສະບາຍດີ. ໂອ້ ມື້ນີ້ ໄດ້ສອງຊ່ອງເລີຍ ອັນນັ້ນເດ້ມື້ນີ້. ຫ້ວຍ ເອົາຄັກໄດ໋ນີ້ ເຂົາບໍ່ໄດ້ຫານນຳຄືພັນໂລໄດ໋. ໂອ້ ເອີ ເອົາຈອດໄວ້ບາດນີ້ເດ້. ເອີ ຈອດບໍ່? ຈອດ ຈອດໄດ໋ ຄົນຈອດ ບໍ່ ຄົນຈອດ. ເອີ ໂອເຄ ໂອເຄ ໄປທຸກຄົນ. ໂອ້ ມື້ນີ້ຮ້ອຍບໍ່? ມື້ນີ້ໄປແກ້ມືບໍ່? ແກ້ມືເດ້ມື້ນີ້ຫັ້ນ. ໂອ້ ແກ້ມືແດ່ ພັນຕັກສູນທຸກຄົນເອີຍ ພັນໃຫຍ່ແລ້ວທຸກຄົນ. ຝາກຕິດຕາມຊ່ອງເພິ່ນນີ້ເດີທຸກຄົນເດີ. ຊ່ອງພານຕັກສູນ ຄົນເດີນປ່າບໍ່? ເອີຍ ໄປ ພານໃຫຍ່ ພານໃຫຍ່ຄົນເດີນປ່າເນາະ. ປ່ຽນຊ່ອງແລ້ວເນາະ. ປ່າ ແມ່ນ. ອໍ ປ່ຽນຊື່ແລ້ວເດ້ດຽວນີ້ ພານໃຫຍ່ຄົນເດີນປ່າ. ແມ່ນ ມື້ແລງເພິ່ນຊິເອົາໂຕໃຫຍ່ໆ ມື້ແລງເພິ່ນວ່າ. ໄປແກ້ມືມື້ນັ້ນແຫຼະ ພໍ່ເຖົ້າເພິ່ນ. ສະບາຍດີ ສະບາຍດີ. ໂອ້ ກຳລັງຊິໄປແກ້ມືນີ້ ເສຍດີໂດເພິ່ນ. ເອົາດີໆເດີ ມື້ແລງນີ້ຊິໄປສົ່ງໃສ່ໝາກຫຍັງວະ? ໝາກຫຍັງວະ? ລືມແລ້ວ. ໝາກລຳໄຍປ່າເນາະ. ໂອ້ ຄັກແລ້ວ ຮອບນີ້ໄດ້ເນາະ ໄດ້ກ້ອງໃໝ່ເນາະ ຄັກເນາະ. ເອີ ຄັກບໍ່ນີ້? ແຈ້ງດີແທ້. ໂອ້ ຄັກໆ ໆ ຄັກໆ ນີ້ແຫຼະ ຝາກຕິດຕາມຊ່ອງເພິ່ນທຸກຄົນ ພານຕັກສູນ ເອີ ພານໃຫຍ່ຄົນເດີນປ່າ. ກຳລັງຍ່າງທຸກຄົນ ກຳລັງມາຮອດເຄິ່ງທາງ ທີມງານເຮົາກໍຍ່າງກ່ອນເລີຍ. ໂອ້ ເມື່ອຍຫຼາຍ. ມີພານພູ ພານດີໂດ ແລ້ວກໍກັບພໍ່ເຖົ້າ ສ່ວນເຮົາຢູ່ນຳຫຼັງທຸກຄົນ ກັບພານໃຫຍ່. ໄປເບິ່ງນຳກັນ ເມື່ອຍທຸກຄົນ. ຕອນນີ້ກະຊິປະມານທ່ຽງແລ້ວທຸກຄົນ. ໂອ້ ເມື່ອຍທຸກຄົນເອີຍ ເພາະວ່າສຸຂະພາບກໍບໍ່ຄ່ອຍດີປານໃດ ມີອາການແຕ່ເມື່ອຄືນພຸ້ນ. ຖ້າເບິ່ງກັນທຸກຄົນເອີຍ ຕອນນີ້ທັນລະຮອດແດດອີ່ຫຼີ. ໂອ້ ຕາເວັນ ໂອ້ ຍ່າງຕອນແດດໆ ທັນລະຮອດ ທັນລະຮອດ. ເອົາທຸກຄົນ ບາດນີ້ເຮົາກໍມາຮອດອັນນີ້ນະ ຮອດອີ່ຫຍັງ ດ່ານຕີນເຂົ້າຈີ່ທຸກຄົນ ພັກຜ່ອນກ່ອນ ແຕ່ວ່າຍັງທັນໄດ້ຮອດໝ່ອງເຮົາຢູ່ຢູ່ທຸກຄົນ. ອໍ ທີມງານເຮົາກໍຢາກເຂົ້າແຫຼະ ຈັກຊິໄດ້ຫຍັງລະກິນ. ໂອ້ ຫຍັງວະ ບ່າວພູຈົ່ມຢາກກິນເຂົ້າແລ້ວເພິ່ນວ່າ ທ້ອງຈັບໄກ່ແລ້ວເພິ່ນວ່າ ໂຈກໆໆ ເພິ່ນວ່າ. ອາໄສເສຍດີໂດເພິ່ນນີ້ແຫຼະ ເອົາອັນນັ້ນ 3000 ຕາບໍ່ ໄປຢອດ. ໂອ້ ໄປຮອດໝ່ອງດຽວເພິ່ນຈະກິນເນາະ ດີໂດບໍ່ຖະໜັດເນາະ ຖະໜັດແຕ່ອູດແລ່ນຂຶ້ນກົກໄມ້ ຈັບມືດຽວ. ໂອ້ ຄັກ. ອໍ ທຸກຄົນ ທີມງານນະ ນັ່ງທາງຕົວນີ້ຍັງໄກຢູ່ເລີຍ. ໄປທຸກຄົນ ບັດນີ້ ຫຼັງຈາກເຮົາພັກຜ່ອນພັກເຊົາແລ້ວ ທີມງານເຮົາກໍໄດ້ຍ່າງຕໍ່ທຸກຄົນເອີຍ. ໄປ ໂອ້ ກະໄກຄືບໍ່ໄກທຸກຄົນເອີຍ ເພາະວ່າເຮົາຍ່າງມັນແດດ ພັກຜ່ອນໄປນຳ. ໂອ້ ທີມງານເຮົາຍ່າງເລີຍ ທຸກຄົນ. ໄປເບິ່ງນ້ອງໝາມັນເຮັດຫຍັງວະ? ເຮັດຫຍັງຫຼາຍ? ຮະ? ເຮັດຫຍັງ? ອໍ ທຸກຄົນ ສົງໄສເພິ່ນເຫົ່ານະ. ໂອ້ ເດັກໆແລ່ນເລີຍທຸກຄົນ ຕື່ນເຫົ່າແລ້ວ ມັນຄິດວ່າເຮົາຊິໄລ່ມັນ. ຈະໄດ້ມຸມ ອີ່ຫຍັງລະ? ອໍ ແລ່ນທຸກຄົນ ເອີ ແລ່ນ ອາດຈະເປັນຫຍາບນະທຸກຄົນນີ້. ໂອ້ ສົງໄສຊິບໍ່ຕື່ນ ຊິບໍ່ເລິກປານໃດທຸກຄົນ ແຕ່ວ່າເຮົາມັນຍາກນະທຸກຄົນ ມັນຮ້ອນ. ໄປ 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 ໄປທຸກຄົນ ບັດນີ້ ມັນຂຶ້ນຊິບໍ່ໄດ້ມັນດອກ ເພາະວ່າມັນກະແດດແດ່. ຍ່າງໆ ເອົາ ທຸກຄົນ ຕອນນີ້ເຮົາກໍມາຮອດດົງໃຫຍ່ນະທຸກຄົນເອີຍ ຍ່າງນຳທາງ ໄປ ໄປ. ຮອດດົງໃຫຍ່ນະ ຍ່າງເຕັມດົງນຳດອນ ແຕ່ວ່າຍັງບໍ່ໄກທຸກຄົນ ແຕ່ບ່ອນເຮົາຢູ່ຍັງໃກ້ໆໜຶ່ງ. ຕອນນີ້ມາຮອດຮ່ອງແລ້ວທຸກຄົນເອີຍ ຮອດຮ່ອງຮອດຫ້ວຍແລ້ວ. ໂອ້ ຖ້ຳອີ່ຫຍັງອັນນີ້? ອັນນີ້ບໍ່ຖ້ຳ ອັນນ່າ ຖ້ຳນ້ຳລອດເຂົາເອີ້ນ. ໂອ້ ຖ້ຳໂຕນີ້ເປັນຕາຢ້ານເດີ. ໂອ້ ນ້ຳກໍໃສເດ້ທຸກຄົນ. ມາຮອດຖ້ຳແລ້ວ ຍັງຈັກໜ້ອຍທຸກຄົນ ຈັ່ງຊິຮອດບ່ອນເຮົາຢູ່. ປາຫຼາຍເຕີບຢູ່ເດ້. ເອົາທຸກຄົນ ບາດນີ້ມາຮອດບ່ອນເຮົາພັກນີ້ທຸກຄົນເອີຍ. ນີ້ ແຖວນີ້ກະນ້ຳໄຫຼໄຟສະຫວ່າງຢູ່ເດ້. ໂອ້ ຈຸດນີ້ແຫຼະທຸກຄົນ ໝ່ອງເຮົາພັກ. ໄປ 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 ອີ່ຫຍັງລະ? ຈະວ່າອີ່ຫຍັງອັນນະ ເບິ່ງຕິ. ຮອດແລ້ວ ໄປທຸກຄົນ ບາດນີ້ ທີມງານຖາມຫາຖ້ຳຢູ່. ຮອດແລ້ວບາດນີ້. ເອົາທຸກຄົນ ບາດນີ້ເຮົາກໍມາຮອດບ່ອນເປັນທີ່ຮຽບຮ້ອຍທຸກຄົນ. ທີມງານເຮົາກໍຮອດ ເທິງພໍ່ເຖົ້າ ເທິງລຸງ ຫຼາຍໆ ເທິງພານຈີໂດນີ້ ບໍ່ວ່າໃຜ ເຫື່ອແຕກເຫື່ອແຕນທີ່ ປູ້ ກຸ້ມໃຫ້ແຕ່ເປັກເລີຍ. ຫ້ວຍ ເປັກບໍ່ໄດ້ເດ້ ເພາະວ່າຮ່າງກາຍເຮົາມັນຍັງບໍ່ປານໃດ ຈັກໜ້ອຍ. ຫ້ວຍ ຄືເວົ້າແຫຼະ ຈັກໜ້ອຍ ລ້າງໄສ້ລ້າງພຸງ ລ້າງໄສ້ລ້າງພຸງບໍ່ ບໍ່ໄຫວໃດ. ຄັກໆໆ ໂອ້ ລ້າງໄສ້ ພານໃຫຍ່ຍັງຫຼໍ່ຄືເກົ່າເນາະ. ໂອ້ ນຳໄປນຳໄປຫຼໍ່. ເຮົາກິນເຂົ້າກິນນ້ຳ ເຮົາກໍບໍ່ໄດ້ຖ່າຍທຸກຄົນເບິ່ງນະ ເພາະວ່າກິນເຂົ້າກິນນ້ຳແລ້ວກໍທີມງານເຮົາກໍຊິໄດ້ໄປຫາ ໄປຄົນລະທີບຄົນລະແດນນະ. ບ່າວພູກໍຊິໄປຫາດັກ ແລ້ວກໍພານໃຫຍ່ເພິ່ນກໍຊິໄປຫາຄົວ ພານດີໂດເພິ່ນກໍຊິໄປຫາ ຈອບ ຈອບແຫຼະ ເພິ່ນຫາຈອບຫາຈົກຫັ້ນແຫຼະ ຫາຈອບ. ເອົາ ຖ້າເບິ່ງ ຖ້າຕິດຕາມນຳກັນທຸກຄົນ ວ່າມື້ແລງເຮົາ ທີມງານເຮົາມາໂຮມກັນ. ຄືຖືຖ້ວຍວະ ປາເນາະ ເສຍດາຍມັນເນາະ. ໂອ້ ບາງຢ່າງໄລ່ມອງກັບເພິ່ນ ກະທຶກຖີບ. ໂອ້ ຫຼຸດກ່ອນລະເບິດ. ມັນຫຼຸດອອກເນາະ. ບໍ່ໄດ້ຖ່າຍພີ່ນ້ອງເບິ່ງບໍ່? ບໍ່ໄດ້ຖ່າຍແລ້ວ ມັນຍາກຫຼາຍ ມັນຮ້ອນ ມັນເອົາ. ໂອ້ ເອົາ ທຸກຄົນ ບາດນີ້ເຮົາກະຊິໄດ້ໄປນະທຸກຄົນ ໄປຫາກິນຫາໃສ່ມອງທຸກຄົນ. ແຕ່ວ່າມັນຊິໄປນຳນ້ຳ ເຮົາກໍຊິບໍ່ໄດ້ຖືໄປນຳທຸກຄົນ ໂທລະສັບອີ່ຫຍັງນີ້ນະ ຢ້ານມັນປຽກທຸກຄົນເອີຍ. ຖ້າເບິ່ງຕອນເຮົາໄດ້ພຸ້ນແຫຼະ. ໂອ້ ຍັງວ່າ ຖ້າເບິ່ງຕອນເຮົາໄດ້ທຸກຄົນເອີຍ. ເຮົາໄປກັບພໍ່ເຖົ້າສອງຄົນນະ ເຮົາຊິບໍ່ໄດ້ຖືໄປທຸກຄົນ ໂທລະສັບ. ປາຢູ່ບ່ອນ ປາເຮົາສຸດຍອດເລີຍ ໄດ້ຫຼາຍເຕີບຢູ່ເດ້ນີ້. ໂອ້ ນີ້ທຸກຄົນ ຜົນງານເຮົານະທຸກຄົນ. ນີ້ ໂຕບັກໃຫຍ່ໆນະ ປາໃສ່ເບັດທຸກຄົນເອີຍ. ນີ້ເດ້ ເຫຍື່ອຕອນໃສ່ ເປັນປາຊິວນະ ປາຊິວນ້ອຍໆ ຈັບເອົາໃນແກ້ງມັນແລ່ນຂຶ້ນ ເລີຍມາໃສ່. ຈັກໂຕ ປະມານຫົກເຈັດໂຕນີ້ທຸກຄົນ. ໂຕນີ້ມີໂຕຕຶງນະທຸກຄົນ ມີກະປ້ອມນ້ຳນຳໃດ໋. ໂອ້ ນີ້ໆ ກະປ້ອມນ້ຳ. ໂອ້ ກະປ້ອມນ້ຳກໍມີ ໂຕນີ້ກະປ້ອມ ໂຕນີ້ແຮງຄັກນີ້. ໂອ້ ເປັນຫົວເຂົ່າຕິ. ໂຕນີ້ທຸກຄົນເອີຍ ນີ້ກະປ້ອມນ້ຳ ສວບເອົາ ໄລ່ຈັບເອົາໄດ້ເດ້. ເອົາຈັບເອົາບໍ່? ບ່າວພູກໍມາ. ຈັ່ງໃດບ່າວ ໝານຫຍັງ? ໂອ້ຍ ບໍ່ພໍຫຍັງ. ເປັນຈັ່ງໃດ? ໄປໃຫ້ເກືອຍຸງຊື່. ໂອ້ ໃສວ່າ ໄປເລາະເບິ່ງກະຮອກກໍບໍ່ພໍ. ໃສວ່າແຕນຕອດຫວາ? ເດ້ ເປັນຈັ່ງໃດ? ຈົນເປັນຈັ່ງຄືເປັນອອກຄົມນອງຈັ່ງຊັ້ນນະ. ມັນນີ້ບໍ່? ມັນ ໂອ້ ຄັນແມ່ນວ່າມັນ ເຈັບຂະໜາດ. ຄັນແມ່ນວ່າມັນຄຸ້ງບັກປານແລ້ວ. ໂອ້ ແຕນອັນກົ້ນເຫຼືອງໂຕໃຫຍ່. ແມ່ນແຫຼະ ເຂົາເອີ້ນແຕນຂາສັ້ນລະ ເຂົາເອີ້ນ. ແຕນນ້ອຍບໍ່ຢ້ານດອກ ຕອດ 10 ແມ່ກໍບໍ່ຢ້ານ. ແມ່ນ ງູບວຍເລືອດຈຸດຊັດ. ໂອ້ ແມ່ນແຫຼະ ຜູ້ບໍ່ມັກນີ້. ໂອ້ ນີ້ທຸກຄົນເອີຍ ກໍຫຼາຍເຕີບຢູ່ໃດ໋ ມີແຕ່ໂຕໃຫຍ່ໆເດ້ນີ້. ໂຕນີ້ຊິແຊະຂີ້ແລ້ວກໍຊິໄປຖິ້ມທີ່ຫິ້ງທຸກຄົນ ບໍ່ແມ່ນຖິ້ມຫຍັງດອກ ຖິ້ມໃຫ້ມັນແຫ້ງແລ້ວຊິເອົາມາກິນ. ໂອ້ໂຫ ສຸດຍອດ. ສ່ວນທີມງານເຮົາກໍຍັງທັນມານຳກໍມີ. ຕັກຂີ້ປາໃສ່ເນາະ. ປາໃສ່ມອງນີ້ແຫຼະ ປາໃສ່ມອງເນາະ. ໂອເຄ ໄປເບິ່ງກັບທ່ານຜູ້ເພິ່ນກ່ອນ ເພິ່ນໄດ້ຫຍັງກິນ ເພິ່ນເຮັດຫຍັງກິນວະ. ສາວຊິຍ່າງໂທລະສັບໂຕນີ້. ຈັ່ງໃດບ່າວ ເຮັດຫຍັງກິນ? ແກງກະປ້ອມ. ແກງກະປ້ອມບໍ່? ກະປ້ອມນ້ຳບໍ່? ກະປ້ອມນ້ຳ. ໂອ້ ກະປ້ອມນ້ຳທຸກຄົນເອີຍ. ບ່າວພູເປັນສີມືນະມື້ນີ້ ກະປ້ອມທີ່ວ່າເຮົາຈັບມານະ ກະເທີນວ່າມັນສອງສາມໂຕ ແລ້ວກະຊິປັນກັນກະມັນຍາກນະ ມີແຕ່ວ່າແກງເນາະ. ແມ່ນ ແຕ່ວ່ານາຍພານທອງສູນກັບພານດີໂດກໍທັນມາທຸກຄົນເດ້ ແຕ່ວ່າເຮົາຄືຊິໄດ້ຮັບປະທານອາຫານກ່ອນ. ໂອ້ ອວດໆ ອວດໆເລີຍເນາະ. ໂອ້ ຜູ້ ໂອ້ ອາຍຕວດໆເລີຍ. ອີຫຍັງແດງໆ ບໍ່ແມ່ນວ່າຫອມບົວບໍ່? ແມ່ນ. ຄິດວ່າເບິ່ງແຕ່ໃນໜັງອັນນັ້ນ ບັງຄະລາເທດມັນເດ້ ພວກອິນເດຍ ຄິດວ່າເປັນຫອມໂຕນັ້ນ. ໂອ້ ຮະ ຖ້າເບິ່ງອີກທຸກຄົນ ຮອບທີ່ເຢາະ ແຊບຫຼືບໍ່ແຊບກໍຈັ່ງວ່າກັນໄປ. ຈັ່ງໃດ ລົດເກືອມາ ລົດເກືອມາບໍ່? ເຕະສາມບາດກໍບໍ່ອອກ. ໂອ້ຍ ມີແຕ່ເຫື່ອຕີນບາດດຽວກໍໄປແລ້ວຂ້ອຍ. ໂອ້ຍ ເຕະສາມບາດຊິລຸກໄດ້ບໍ່? ເອີ ບໍ່ ຄັນວ່າຍົກຕີນບາດດຽວກໍໄປແລ້ວ. ທີມງານເຮົາກຳລັງມາທຸກຄົນເດ້ ໂອ້ ໄຜ່ສອງໄຜ່ ສົງໄສໝານມາຈັກ ພໍດີຖືກພາເຂົ້າພໍດີ. ໂອ້ ນີ້ ນົວ ນົວມັນໂຫຼລົງ. ໂອ້ ເອົາ ໂອ້ ນີ້ ແກງກະປອມນ້ຳທຸກຄົນ. ໂອ້ ກະປອມ ກະປອມ ສີມືບ່າວພູນລ້ວນໆເດີ ໂຕນີ້ ບໍ່ແມ່ນສີມືນະ ແຕ່ວ່າລາວແກງນະ. ກະປອມກາ ຄັນສີມືເຂົາບໍ່ກິນເດ້ ມັນເຄັມ ສີມື. ກະປອມກາເດ້ ກະປອມກາ. ຄົນ ບັດນີ້ທີມງານເຮົາກໍມາຄົບວົງຈອນນະທຸກຄົນ. ມັນມາຄົບໄຜຄົບຫຍັງ ນາຍພານໃຫຍ່ ແລ້ວກໍມີຄົບເບິດນະ ເອົາ ໄຟຟ້າເນາະ ມາຄົບວົງຈອນ ມາ ຕອນນັ້ນ ລົດສອງໜ່ວຍບໍ່? ເອົາ ຢ່າຊ່ວຍ ຕອນນີ້ ໂອ້ ໄດ້ນາຍພານໃຫຍ່ ໝານອີ່ຫຍັງລະ? ອີ່ຫຍັງລະ? ແລ່ນ ແລ່ນ ແລ່ນບໍ່ນີ້? ໂອ້ໂຫ ແມ່ນບໍ່ແລ່ນ? ເປັນບໍ່ເປັນຫົວເປັນຫາງເນາະ. ໂອ້ ບໍ່ແມ່ນນະ ບໍ່ແມ່ນ ບໍ່ແມ່ນ ເບິ່ງຫາງມັນຕິ ເບິ່ງນັ້ນຕິ ບໍ່ແມ່ນ ບໍ່ແມ່ນ ຂາມັນຫາ ຄືໂຕຍາວນີ້ເນາະ. ບໍ່ແມ່ນ ເຂົາກິນຕັບມັນກໍຍັງບໍ່ແມ່ນ. ກະໂປ້ບໍ່? ບໍ່ແມ່ນ ກິນຂໍ້ຢານຳເຈົ້າ ບໍ່ແມ່ນຕະໂປ້ ເດ້ ເອີ ເບິ່ງຕິຫາອັນນີ້ ໄຂ່ອັນນັ້ນ ບໍ່ແມ່ນນະລຸງ ຂາມັນນີ້ ແມ່ນແລ້ວ. ອີຫຍັງແຫຼະ ບໍ່ແມ່ນ ນົກ ຄືນົກນີ້ ນີ້ຫົວນົກນີ້ ຈ້າ ຈ້າ ບໍ່ ໄກ່ ໂອ້ ເຕະແລ່ນ ແລ່ນ ແລ່ນ ແລ່ນບໍ່? ນີ້ເດ້ ມັນເປັນໂຕ ຄົນ ມາ ມາ ມາກິນເຂົ້າມາ. ໂອ້ ນີ້ທຸກຄົນ ໂອ້ ຫັ້ນແຫຼະທຸກຄົນ ທີມງານເຮົາມາກໍຖືວ່າໂຕດຳໆ ມາ ໃສແຫຼະຫັ້ນນັ້ນ ລູກພີ່ເຮົາ ມາ ມາກິນເຂົ້ານຳກັນ. ໂອ້ ເຮັດຊຸດເກົ່າອີກເນາະ. ໂອ້ ຄິດວ່າມາແຕ່ບຸນວ່າ ໂອ້ ເຫັນແຕ່ໃນຄລິບວ່າຕອນນັ້ນວ່າອູດມັນອັນນັ້ນ ມາເພິ່ນເຮັດອີກແບບເກົ່າ. ແນວຄົນຜູ້ເກົ່າ. ເອົາ ໂອ້ ເອົາ ເນາະ ເອົາ ເອົາໄວ້ທາງໜ້າ ເອົາກິນ ກິນ ເອີ ມັນຊິຕົກໄປທາງຫຼັງ. ເອົາມາທຸກຄົນ ມາກິນເຂົ້ານຳກັນມາ ບາດນີ້ ມາ ມາກິນເຂົ້ານຳກັນມາ. ມາ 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 ກໍບໍ່ມີຫຍັງຫຼາຍດອກ ແກງກະປອມນ້ຳທຸກຄົນເອີຍ ແກງກະປອມ ສອງນ້ຳ ມາ ເຂົ້າແກງເບິດກະດີເດ້ ພໍລະ ມາ ໂອ້ຍ ນີ້ໄປກັບພານດີໂດ ແລ້ວກໍໄປກັບຂ້ອຍ ກໍຍັງບໍ່ໄດ້ເຫຼືອ. ເອົາ ເຂົ້າ ມາ ມາທຸກຄົນມາ ກິນເຂົ້ານຳກັນນີ້ ແກງກະປອມນ້ຳ. ອໍ ພານດີໂດກໍໄດ້ອັນນັ້ນ ຄິດວ່າຊິໄດ້ອັນນັ້ນ ຊອຍຈຸດຳຂະລືມາແຕ່ພຸ້ນ ໂມ້ ນີ້ ໂຫດເນາະ ອີຫຍັງ ນັ່ງຮອບສອງ ນັ່ງຮອບສອງເນາະ. ຕົວເລີຍ ຕົວເອງເດົາບໍ່ອອກເລີຍ ຈັກວ່າອີຫຍັງ ຄັນແມ່ນວ່າດຽວເລກນີ້ກໍຊິບໍ່ຖືກນະ. ເອົາມາທຸກຄົນມາ ໂອ້ ນາຍພານໃຫຍ່ເພິ່ນກໍຖືວ່າໂອເຄເນາະ. ໂອ້ ໂອ້ ກິນໄດ້ ໂອ້ໂຫ ເນາະ ລືມນະ. ທຸກຄົນມາກິນກະປອມນ້ຳນີ້ແຫຼະ ນີ້ ບໍ່ໄດ້ກິນອ່າງນະທຸກຄົນ ເຮ ບໍ່ໄດ້ເປີດນ້ຳໄຟ. ເອົາ ທຸກຄົນ ບັດນີ້ຫຼັງຈາກກິນເຂົ້າກິນນ້ຳແລ້ວກະ ທີມງານເຮົາກະໄດ້ໝັກປານະທຸກຄົນ. ນາຍພານໃຫຍ່ເພິ່ນໝັກປາ ປາໄວ້ ສ່ວນທີມງານເຮົາຜູ້ໜຶ່ງກະນອນແຫຼະ ຫຼາຍຄົນນະນອນ ນີ້. ໂອ້ ຈັ່ງໃດນາຍພານໃຫຍ່ ໝັກປາບໍ່? ປາກ່ອນ ຍາມມັນເນົ່ານີ້. ໂອ້ ເນາະ ຖືວ່າມີອີກຫຼາຍຂັ້ນຕອນເນາະ. ຖືວ່າມີ ເຮັດໃຫ້ແລ້ວ ເປັນແລ້ວ ມາເນາະ. ເອີ ບໍ່ເປັນຫຍັງດອກ ແຕ່ວ່າຂ້ອຍໝັກບໍ່ເປັນດອກ. ອ່ະ ບໍ່ທັນບໍ່ຊີ້ເດ້ລູກເນາະ ຂ້ອຍ ເພາະວ່າມັນກະ ຂະໜາດເນາະ ບໍ່ ກໍບໍ່ວ່າ ໃສ່ລູກ ຂະໜາດເນາະ ໃສ່ລູກ ຄັນເວົ້າແລ້ວແປັບໜຶ່ງນີ້ກໍບໍ່ຮອດຂັ້ນເຈົ້າດອກ ກໍບໍ່ວ່າດອກ ເຮັດຈັ່ງໃດຊະ ເນາະ ຄັນເຈົ້າໝັກຄືຊິແຊບນະ ໂອ້ ໃສ່ລູກຂະໜາດ ເອີ ຄັນເພິ່ນໝັກຄືຊິແຊບນະ. ເອີ ຄົນໝັກໄດ້ເນາະ ຜູ້ໝັກເຄັມໝັກຈາງເນົ່າເລີຍເນາະ. ເອີ ບໍ່ ມັນຄ້າຍໆວ່າຕົວເອງກໍຈະຂີ້ຄ້ານແດ່ນະ ປົກກະຕິບໍ່ໄດ້ຮອດມືລາວດອກ ແຕ່ຄວາມຈິງແລ້ວລາວກໍເປັນຜູ້ໃຫຍ່ເນາະ ເຮົາກໍຄືວ່າແຫຼະ ເອີ້ນລຸງຈວບເຈືອມໃຫ້ລຸງໝັກເນາະ ຄືວ່າແຫຼະ ຄືວ່າແຫຼະ ມັນໄປຕາມອັນນັ້ນ ປະເພນີຄືກັນເດ້ ເຂົາວ່າ ຍາກດອ ກ ເຂົາວ່າຫົວດຳໄປກ່ອນ ຫົວດອນ ຫົວດຳນຳຫຼັງເດ້ ຫົວດອນໄປກ່ອນເດ້. ດຳໄປກ່ອນເນາະ ຫົວດອນນຳຫຼັງເນາະ. ເອີ ມັນ ເອີ ແຕ່ຄວາມຈິງແລ້ວນີ້ ຄົນນ້ອຍໄປກ່ອນຫັ້ນ ກໍຖືວ່າ ເຂົາເອີ້ນວ່າໄມ້ລື່ນວາ ປາລື່ນຫ້ອຍ. ນີ້ເຂົາເອີ້ນວ່າຜູ້ໃຫຍ່ໄປກ່ອນນີ້ ໂອເຄ ໄປກ່ອນຫຍັງ ໄປນຳ ແນະນຳໃດ ນຳແນວທາງທີ່ວ່າແນວດີໆ. ເອີ ແມ່ນ. ເອີ ຫ້ວຍ ຄືເວົ້າເລີຍ. ເອີ ຫົວດຳໄປກ່ອນ ຫົວດອນນຳຫຼັງ. ເອົ້າ ແລ້ວແຕ່ວ່າ ແລ້ວແຕ່ແນວຄິດນະ ຊິຄິດໄປຈັ່ງໃດ. ຮະ ໂອ້ ຂະໜາດ ມັນກະຄືວ່າຜູ້ໃຫຍ່ເວົ້າ ກະເກັບມາຄິດໄວ້ ຄືເວົ້າແຫຼະ ຈັກຊິເວົ້າໄປຈັ່ງໃດກໍບໍ່ຮູ້ຄືກັນ. ກະຄືເວົ້າຫັ້ນແຫຼະ ແຕ່ຫົວດອນໄດ້ໄປກ່ອນ ບໍ່ແມ່ນຫົວດຳໄດ້ໄປກ່ອນ. ດຽວນີ້ມັນປ່ຽນ. ຮະ ດຳໄປກ່ອນ ເປັນ ຫົວດອນຢູ່ນຳຫຼັງ. ຮະ ບໍ່ແມ່ນແຫຼະ ດຽວນີ້ຫົວດຳໄປກ່ອນ ຈະໄດ້ມາກະຫົວດຳໄປກ່ອນ ຫົວດອນໄປນຳຫຼັງ ແລ້ວຫົວດອນໄປນຳຫຼັງ. ໃຫ້ເດັກນ້ອຍໄປກ່ອນເນາະ. ເອີ ຜູ້ໃຫຍ່ຢູ່ນຳຫຼັງ ເຫັນບໍ່? ອໍ ອ້າຍກັບນ້ອງກໍ ນ້ອງໄປກ່ອນ ອ້າຍຢູ່ນຳຫຼັງ. ກະຖືກເດ້ຊັ້ນ ຄັນແນວນີ້ກໍວ່າ ກະຖືກເດ້ນີ້ ລຸງ ຂ້ອຍເອີ້ນລາວລຸງ ລາວກໍມັກ ຄືມັກນີ້ ກະຖືກເດ້ນີ້. ເອີ ແຕ່ວ່າຜູ້ໜຸ່ມນີ້ນຳຫຼັງຫັ້ນນະ. ເອີ ເອົ້າ ຖືວ່າເວົ້ານົວຫົວມ່ວນທຸກຄົນ ແຕ່ວ່າຄວາມໝາຍແຕ່ລະຄົນກໍບໍ່ຄືກັນເນາະ. ແຕ່ວ່າຄັນຈະໄດ້ກັບຜູ້ໃຫຍ່ແລ້ວໄປກ່ອນເວົ້າ ບໍ່ຊັ້ນກະໃຫ້ເດັກນ້ອຍອຸ້ມຜູ້ໃຫຍ່ຕິເສຍ. ເອົາທຸກຄົນ ຖືວ່າຄລິບເຮົາກໍບໍ່ມີຫຍັງຫຼາຍທຸກຄົນ ການປາກການເວົ້າກະ ໂດຍ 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 ລຸງໃຫຍ່ມ້ຽນ ລຸງໃຫຍ່ມ້ຽນ ເຫັນບໍ່ ລຸງໃຫຍ່ເວົ້າດຽວນີ້ແຫຼະ. ເອີ ຫັ້ນ ໂອ້ ເຂົາຢອດແຕ່ເສະຢູ່. ເອີ ກະຊາວຕະກີ້ໝູ່ຊິວ່າ ໂອ້ ຜູ້ໃດເຮັດຜິດຍອມເລີຍເນາະ. ເອົ້າ ທຸກຄົນ ຖືວ່າຄລິບເຮົາກໍບໍ່ມີຫຍັງຫຼາຍ ກະຖືວ່າເວົ້ານົວ ກໍບໍ່ໄດ້ເວົ້າມົ້ວຫົວມ່ວນ ເວົ້າຫຍອກນະ ຖືວ່າທຸກຄົນ ເວົ້າຕາມພາສາ ທີ່ວ່າຕາມເຮົາຮູ້ ແຕ່ກໍບໍ່ລື່ນດອກ ຜູ້ໃຫຍ່ຜູ້ຫຍອກກໍບໍ່ໄດ້ໃຫຍ່ ບໍ່ລື່ນດອກ. ຄລິບເຮົາກໍບໍ່ມີຫຍັງຫຼາຍທຸກຄົນ ພໍຈົບພຽງສ່ຳນີ້ແຫຼະ. ຮະ ຈົບແລ້ວບໍ່? ຈົບແລ້ວ. ໂອ້ ເອີ.